ສະບາຍດີ, ຕ້ອນຮັບທຸກຄົນກັບຄືນສູ່ຊ່ອງອີກຄັ້ງ. ມື້ນີ້ຂ້ອຍຈະແນະນຳທ່ານວິທີລົງທະບຽນສ້າງບັນຊີຢູ່ສານຄາເມ. ສານຄິມເຢແມ່ນເປັນສານທີ່ຢູ່ອັນດັບຕົ້ນຂອງໂລກ ແລະ ມັນມີປະລິມານການຊື້ຂາຍທົ່ວໂລກທີ່ສູງຫຼາຍ, ດັ່ງນັ້ນສານນີ້ເປັນສານທີ່ເຊື່ອຖືໄດ້ຫຼາຍ. ມື້ນີ້ຂ້ອຍຈະແນະນຳທ່ານວິທີສ້າງບັນຊີຢູ່ສານຄິມເຢ ແລະ ການຢືນຢັນຕົວຕົນນຳເດີ້. ຂັ້ນຕອນທຳອິດ, ຂໍໃຫ້ທ່ານຄລິກເຂົ້າໄປທີ່ລິງດ້ານລຸ່ມທີ່ຂ້ອຍໄດ້ໃສ່ໄວ້ໃນຄຳອະທິບາຍຂອງວິດີໂອນີ້ ແລະ ຂໍໃຫ້ທ່ານແນ່ໃຈວ່າໄດ້ຄລິກທີ່ລິງດ້ານລຸ່ມນີ້ແທ້ ເພື່ອຫຼີກລ່ຽງການຄລິກຜິດໄປທີ່ລິງປອມ, ຊຶ່ງອາດຈະເຮັດໃຫ້ບັນຊີຂອງທ່ານຕົກຢູ່ໃນອັນຕະລາຍ. ຫຼັງຈາກທີ່ທ່ານໄດ້ຄລິກເຂົ້າໄປທີ່ລິງແລ້ວ, ໜ້າຈໍຈະປາກົດອອກມາເປັນແບບນີ້. ໃນສ່ວນນີ້ຂໍໃຫ້ທ່ານກອກທີ່ຢູ່ເອເທຂອງທ່ານເຂົ້າໄປ, ຕ້ອງໃສ່ເອເທທີ່ເປັນຫຼັກຂອງທ່ານເທົ່ານັ້ນ. ເມື່ອໃນອະນາຄົດມີເຫດການບໍ່ດີເກີດຂຶ້ນ, ຖ້າທ່ານເປັນເຈົ້າຂອງບັນຊີຢີເຊນັ້ນ, ມັນຈະງ່າຍຕໍ່ການຈັດການ ແກ້ໄຂ. ດັ່ງນັ້ນ, ຂ້ອຍຈະກອກທີ່ຢູ່ເອເທທີ່ເປັນຫຼັກຂອງຕົນເອງນີ້. ສ່ວນຂອງລະຫັດແນະນຳນີ້, ທ່ານສັງເກດເບິ່ງ, ເມື່ອທ່ານຄລິກເຂົ້າລິງ, ມັນຈະກອກໃຫ້ອັດຕະໂນມັດ. ສ່ວນຜູ້ທີ່ຄລິກເຂົ້າລິງອື່ນ, ກະລຸນາກອກລະຫັດໃນເປດທີ່ເດີໃຫ້ຂ້ອຍນຳ. ເມື່ອທ່ານກອກລະຫັດແນະນຳນີ້, ທ່ານຈະໄດ້ຮັບສ່ວນຫຼຸດຄ່າທຳນຽມການເຮັດທຸລະກຳ 20 ເປີເຊັນ. ຫຼັງຈາກທີ່ທ່ານກອກຂໍ້ມູນສຳເລັດແລ້ວ, ກະລຸນາກົດສ້າງບັນຊີເດີ້. ທ່ານຕ້ອງຢືນຢັນວ່າເປັນຄົນຈິງ, ບໍ່ແມ່ນເຄື່ອງຈັກ. ໂອເຄ, ຕອນນີ້ແພລດຟອມໄດ້ສົ່ງລະຫັດຫົກໝາຍເລກໃຫ້ທ່ານແລ້ວ. ຕອນນີ້ກະລຸນາກວດບັນຊີເອເທຂອງທ່ານ, ອອກໄປແລ້ວກັບມາກອບຫົກໝາຍເລກນັ້ນ ແລ້ວນຳໄປວາງໃນແພລດຟອມ. ແບບນີ້ກໍໂອເຄແລ້ວ. ນີ້ແມ່ນຫົກໝາຍເລກນີ້, ທ່ານກັອບປີ້ແລ້ວນຳໄປວາງຢູ່ນີ້ ແລ້ວກົດຢືນຢັນ. ແລະ ຂັ້ນຕອນຕໍ່ໄປນີ້ກໍໃຫ້ທ່ານສ້າງລະຫັດຜ່ານໃໝ່ນຳເດີ້. ຂ້ອຍຈະໂຊໃຫ້ເຫັນເລີຍເພື່ອໃຫ້ທ່ານເຂົ້າໃຈງ່າຍ. ລະຫັດຜ່ານຈະຕ້ອງມີຕົວອັກສອນພິມໃຫຍ່ຢ່າງໜ້ອຍໜຶ່ງຕົວ ແລະ ຢ່າງໜ້ອຍໜຶ່ງຕົວເລກ ແລະ ສັນຍາລັກພິເສດອີກໜຶ່ງ. ນີ້ທ່ານເບິ່ງຕາມທີ່ຢູ່ໜ້າຈໍໄດ້ເລີຍ ແລ້ວກົດຖັດໄປ. ໂອເຄ, ດັ່ງນັ້ນຂ້ອຍໄດ້ແນະນຳທ່ານວິທີສ້າງບັນຊີສຳເລັດແລ້ວ. ຂັ້ນຕອນຕໍ່ໄປກໍໃຫ້ທ່ານຢືນຢັນຕົວຕົນເພື່ອທີ່ຈະສາມາດຊື້ຂາຍຫຼຽນຄອຍຕັ້ງແຕ່ແພລດຟອມໄດ້. ທີ່ນີ້ມັນຂຽນວ່າຢືນຢັນຕົວຕົນທັນທີ. ຂ້ອຍແນະນຳໃຫ້ທ່ານດາວໂຫຼດແອັບໃນໂທລະສັບ, ເພາະວ່າການດຳເນີນການຢືນຢັນຈະງ່າຍກວ່າໃນແອັບຂອງໂທລະສັບ. ດັ່ງນັ້ນທ່ານອອກຈາກໜ້ານີ້ກ່ອນ. ສຳລັບທ່ານທີ່ໃຊ້ເຄີເດ ໃຫ້ເຂົ້າວີທີແລ້ວຄົ້ນຫາແອັບຄິມເມ. ທ່ານກົດຄົ້ນຫານີ້. ສ່ວນຂ້ອຍໄດ້ດາວໂຫຼດແລ້ວກໍຈະບໍ່ດາວໂຫຼດອີກ. ສ່ວນທ່ານໃດທີ່ຍັງບໍ່ໄດ້ດາວໂຫຼດກໍກົດດາວໂຫຼດເລີຍນຳ. ຫຼັງຈາກດາວໂຫຼດແລ້ວກໍເປີດແອັບຂຶ້ນມາ. ແລ້ວໃຫ້ທ່ານເຂົ້າສູ່ບັນຊີໂດຍກົດເຂົ້າສ່ວນນີ້. ແລ້ວກົດເຂົ້າລະບົບນີ້. ຕອນນີ້ໃຫ້ທ່ານກອກທີ່ຢູ່ເອເທທີ່ຂ້ອຍໄດ້ແນະນຳໃຫ້ທ່ານລົງທະບຽນກັບເວັບນັ້ນລະ, ໃຫ້ກອກທີ່ຢູ່ເອເທຂອງທ່ານເຂົ້າໄປ. ທ່ານກົດຖັດໄປນີ້. ແລ້ວກໍໃຫ້ທ່ານກອກລະຫັດຜ່ານໃຫ້ຖືກຕ້ອງຕາມທີ່ທ່ານໄດ້ສ້າງໄວ້. ທ່ານເຂົ້າລະບົບ. ທ່ານກົດເຂົ້າລະບົບ. ແບບນີ້ແມ່ນເວັບໄດ້ສົ່ງຫົກລະຫັດໃຫ້ທ່ານແລ້ວ, ກໍໃຫ້ເຂົ້າໄປທີ່ເອເທຂອງທ່ານແລ້ວກວດສອບເບິ່ງເອງນຳ. ແລ້ວກໍສຳເນົາຫົກລະຫັດນີ້ອອກມາ. ໃຫ້ທ່ານວາງລະຫັດນີ້ເຂົ້າມາທີ່ນີ້. ແລ້ວແບບນີ້ກໍເຂົ້າລະບົບສຳເລັດແລ້ວ. ຂັ້ນຕອນຕໍ່ໄປແມ່ນໃຫ້ທ່ານກົດຢືນຢັນທັນທີເດີ້, ຢືນຢັນທັນທີນີ້. ແລ້ວຢູ່ສ່ວນນີ້ເວັບຈະຮ້ອງຂໍໃຫ້ສະແກນບັດປະຈຳຕົວ, ກໍໃຫ້ທ່ານກົດສະແກນບັດປະຈຳຕົວນີ້. ແລ້ວ ແລ້ວທ່ານຢູ່ປະເທດໃດກໍໃຫ້ເລືອກປະເທດທີ່ທ່ານອາໄສຢູ່. ຂ້ອຍຢູ່ປະເທດຫວຽດນາມຕອນນີ້, ຂ້ອຍຈະເລືອກປະເທດຫວຽດນາມ. ແລະ ສິ່ງຕໍ່ໄປຢູ່ດ້ານເທິງສຸດທີ່ຖືກແນະນຳຄືໃຫ້ທ່ານຢືນຢັນກັບເວັບໂດຍໃຊ້ບັດປະຈຳຕົວປະຊາຊົນຈະປອດໄພທີ່ສຸດ. ດັ່ງນັ້ນໃຫ້ເລືອກອັນທຳອິດແມ່ນຢືນຢັນໂດຍໃຊ້ບັດປະຈຳຕົວປະຊາຊົນ. ໃຫ້ທ່ານກົດຖັດໄປ. ຢູ່ນີ້ໃຫ້ທ່ານກອກຊື່ຂອງທ່ານເຂົ້າໄປ. ແລະ ໃຫ້ທ່ານກອກເລກອີຂອງບັດປະຈຳຕົວປະຊາຊົນຂອງທ່ານນີ້. ແລະ ໃຫ້ທ່ານກົດຖັດໄປ. ຕອນນີ້ໃຫ້ທ່ານຢືນຢັນໂດຍຮູບພາບເດີ້. ໃຫ້ທ່ານຍົກ ແລະ ກົດຖ່າຍຮູບນີ້. ໃຫ້ທ່ານຫົວບັດດ້ານຫຼັງຂຶ້ນ ແລ້ວກົດຖ່າຍຮູບອີກ, ຖ່າຍຮູບແລ້ວ. ມາຮອດຂັ້ນຕອນສຸດທ້າຍແລ້ວ, ໃຫ້ທ່ານສະແກນອີວໄດໜ້າຂອງທ່ານເຂົ້າໄປເດີ້, ໃຫ້ທ່ານຍົກແບບນີ້. ໂອເຄ. ໃຫ້ທ່ານລໍຖ້າແປັບໜຶ່ງໃຫ້ແພລດຟອມຢືນຢັນໃຫ້ທ່ານເດີ້. ຖ້າທ່ານເຮັດຕາມທີ່ຂ້ອຍແນະນຳ 100% ກໍຈະຜ່ານແນ່ນອນ. ສ່ວນຂ້ອຍໄດ້ຢືນຢັນກັບແພລດຟອມແລ້ວ, ເລີຍບໍ່ສາມາດຢືນຢັນໄດ້ອີກ. ຄົນໜຶ່ງສາມາດຢືນຢັນໄດ້ພຽງແຕ່ຄັ້ງດຽວເທົ່ານັ້ນ. ທ່ານເຮັດແບບນັ້ນກໍພຽງພໍແລ້ວ. ຂ້ອຍຂໍອວຍພອນໃຫ້ທ່ານປະສົບຄວາມສຳເລັດໃນການລົງທຶນຄາເມເດີ້.